ເຈົ້າໜ້າທີ່ເລັ່ງເກັບກູ້ປ້າຍໂຄສະນາ, ປ້າຍຮ້ານຄ້າ ແລະ ສິ່ງກີດຂວາງທາງຍ່າງ ແລະ ທາງລອດ, ເຊິ່ງສ້າງຄວາມແອອັດໃຫ້ການສັນຈອນ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຈັດລະບຽບຕົວເມືອງ, ກໍຄືເຈົ້າໜ້າທີ່ຕ້ອງໄດ້ເລັ່ງເກັບກູ້ປ້າຍໂຄສະນາ, ປ້າຍຮ້ານຄ້າ ແລະ ສິ່ງກີດຂວາງທາງຍ່າງ ແລະ ທາງລອດ ເພື່ອຫຼຸດຄວາມແອອັດຂອງການສັນຈອນ. ອີງຕາມການລາຍງານຂ່າວຂອງແຟນເພຈວາລະສານປ້ອງກັນຄວາມສະຫງົບໃຫ້ຮູ້ວ່າ, ເຈົ້າໜ້າທີ່ອຳນາດການປົກຄອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງສາຍຫຼັກ ແລະ ເຂດຊຸມຊົນພາຍໃນເມືອງ, ໂດຍເລັງໃສ່ການກວດກາ ແລະ ເກັບກູ້ປ້າຍໂຄສະນາ, ປ້າຍຮ້ານຄ້າທີ່ຕິດຕັ້ງບໍ່ຖືກຕ້ອງຕາມລະບຽບ ແລະ ກີດຂວາງທາງທ່ຽວ, ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ, ຄວາມສະອາດງາມຕາ ແລະ ຄວາມປອດໄພໃນການສັນຈອນໄປມາ. ການລົງປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ໄດ້ເນັ້ນໜັກໃສ່ການກວດກາຮ້ານຄ້າ, ຜູ້ປະກອບການ ແລະ ປະຊາຊົນທີ່ຕັ້ງປ້າຍໂຄສະນາ, ຕັ້ງວາງຂາຍເຄື່ອງ ຫຼືວ່າສິ່ງກີດຂວາງລ່ວງລ້ຳອອກມາໃສ່ເຂດທາງຍ່າງ ແລະ ເຂດທາງລົດ, ເຊິ່ງເປັນສາເຫດໜຶ່ງທີ່ເຮັດໃຫ້ເກີດຄວາມແອອັດໃນການສັນຈອນ, ເກີດອຸບັດຕິເຫດຕາມທ້ອງຖະໜົນ ແລະ ກໍເຮັດໃຫ້ເມືອງຂາດຄວາມເປັນລະບຽບຮຽບຮ້ອຍ. ນອກຈາກການເກັບກູ້ ແລະ ຮື້ຖອນປ້າຍທີ່ກີດຂວາງແລ້ວ, ເຈົ້າໜ້າທີ່ຍັງໄດ້ສຶກສາອົບຮົມ, ແນະນຳ ແລະ ກະເຮັດບົດບັນທຶກຮ່ວມກັບຜູ້ປະກອບການ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈຕໍ່ລະບຽບກົດໝາຍ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນ, ຮ້ານຄ້າ, ປະຊາຊົນ ໃຫ້ຄວາມຮ່ວມມືໂດຍການບໍ່ຕັ້ງປ້າຍ ຫຼືວ່າສິ່ງກີດຂວາງທາງຍ່າງ, ທາງສັນຈອນ, ຮັກສາຄວາມສະອາດ ແລະ ກໍຮ່ວມກັນສ້າງນະຄອນຫຼວງວຽງຈັນໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ງາມຕາ. ອັນນີ້ຄືດ້ານໃນຂອງຂ່າວສັ້ນໆເນາະ, ກໍຄືເຫັນດີນຳຫຼາຍເນາະ ສຳລັບເຈົ້າໜ້າທີ່ທີ່ວ່າໄດ້ລົງໄປແກ້ໄຂບັນຫາເລື່ອງຂອງປ້າຍ ຫຼືວ່າສິ່ງຂອງທີ່ຕັ້ງກີດຂວາງເນາະ, ກໍຄືຢາກໃຫ້ມີການຈັດລະບຽບແບບນີ້ທຸກເມືອງ ແລະ ກໍຢາກໃຫ້ຈັດລະບຽບແບບນີ້ເລື້ອຍໆເນາະ. ຫຼາຍກິດຈະການ ຫຼາຍຄົນເນາະ ທີ່ວ່າເປັນຜູ້ປະກອບການກະຄ່ອນຂ້າງເຫັນແກ່ໂຕ, ບາງທີກໍເອົາສິ່ງຂອງມາວາງໃສ່ຟຸດບາດ, ບາງທີກໍລ່ວງລ້ຳລົງມາຮອດຖະໜົນ, ບາງທີກໍເອົາສິ່ງກີດຂວາງໄປມັກໄປໝາຍໄວ້ໃນໜ້າຮ້ານຂອງຕົນເອງ, ບາງທີລົດຄົນອື່ນມາຈອດກໍບໍ່ໄດ້, ແບບນີ້ກໍເຮັດໃຫ້ບັນຫາມັນຄ່ອນຂ້າງທີ່ຈະເກີດຍາວຂຶ້ນໃນເລື່ອງຂອງການສັນຈອນທີ່ມັນແອອັດ ຫຼືວ່າອາດຈະມີການກີດຂວາງເລື່ອງຂອງການສັນຈອນ ໂດຍສະເພາະໃນຊົ່ວໂມງຮີບດ່ວນເນາະ, ກໍຈະເຮັດໃຫ້ເກີດຄວາມແອອັດຫຼາຍຂຶ້ນ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄື ຕມ ຊຽງແສນ ຮັບຕົວຄົນໄທເຈັດຄົນຈາກ ສປປ ລາວ ທີ່ກັບຄືນປະເທດ, ພົບສາມຄົນມີໝາຍຈັບ ສີ່ໝາຍຈັບ ແລະ ກະກ່ຽວຂ້ອງກັບເລື່ອງຂອງການສໍ້ໂກງບັນຊີມ້າ ແລະ ກະເລື່ອງຂອງອາວຸດປືນ. ເວລາ 10 ໂມງຂອງວັນທີ 20 ສິງຫາ 2026 ທີ່ດ່ານກວດຄົນເຂົ້າເມືອງສະພານມິດຕະພາບລາວໄທແຫ່ງທີ 4 ອຳເພີຊຽງຂອງ ຈັງຫວັດຊຽງລາຍ, ເຈົ້າໜ້າທີ່ກວດຄົນເຂົ້າເມືອງຊຽງແສນ ຮ່ວມກັບໜ່ວຍງານທີ່ກ່ຽວຂ້ອງ ໄດ້ຮັບຕົວຄົນໄທຈຳນວນເຈັດຄົນ ທີ່ທາງການຂອງ ສປປ ລາວ ສົ່ງກັບຄືນປະເທດ ຫຼັງຈາກທັງໝົດຖືກດຳເນີນຄະດີໃນຂໍ້ຫາເລື່ອງຂອງການຫຼົບໜີເຂົ້າເມືອງ ແລະ ຄະດີໄດ້ສິ້ນສຸດລົງແລ້ວ. ຈາກການກວດສອບເບື້ອງຕົ້ນພົບວ່າຄົນໄທທັງເຈັດຄົນມີໂທລະສັບມືຖືລວມທັງໝົດແມ່ນແປດເຄື່ອງ. ສ່ວນໃຫຍ່ໃຫ້ການວ່າໄດ້ເດີນທາງໄປທີ່ ສປປ ລາວ ເພື່ອຫາວຽກເຮັດງານທຳ ຫຼັງຈາກເຫັນປະກາດສະໝັກວຽກຜ່ານກຸ່ມຫາງານໃນສື່ສັງຄົມອອນລາຍ ໂດຍອ້າງວ່າມີຕຳແໜ່ງວຽກທີ່ມີຈຳນວນຫຼາຍ ແລະ ກະລາຍໄດ້ຄ່ອນຂ້າງທີ່ຈະສູງ, ພ້ອມກັບຈັດຫາທີ່ພັກ ແລະ ອາຫານໃຫ້ໂດຍບໍ່ເສຍຄ່າ. ແນວໃດກໍຕາມ, ພວກເຂົາຍັງບໍ່ທັນໄດ້ເລີ່ມເຮັດວຽກ, ແຕ່ກໍຖືກເຈົ້າໜ້າທີ່ທາງການຂອງ ສປປ ລາວ ເຂົ້າມາຄວບຄຸມຕົວໄວ້ກ່ອນໃນຂໍ້ຫາເລື່ອງຂອງການຫຼົບໜີເຂົ້າເມືອງ. ຕໍ່ຈາກນັ້ນ, ເຈົ້າໜ້າທີ່ໄດ້ຮ່ວມກັບໜ່ວຍງານທີ່ກ່ຽວຂ້ອງດຳເນີນການຄັດກອງຕາມກົນໄກສົ່ງຕໍ່ລະດັບຊາດ ຫຼືວ່າ NRM. ເບື້ອງຕົ້ນຍັງບໍ່ພົບຂໍ້ບົ່ງຊີ້ວ່າທັງເຈັດຄົນເປັນຜູ້ເສຍຫາຍຈາກຂະບວນການຄ້າມະນຸດ, ກ່ອນຈະສອບສວນ ແລະ ກະເລື່ອງຂອງປະຫວັດ ແລະ ກະໝາຍຈັບຢ່າງລະອຽດ. ຜົນການສອບສວນພົບວ່າມີຄົນໄທສາມຄົນທີ່ມີໝາຍຈັບ ລວມທັງໝົດແມ່ນສີ່ໝາຍ ປະກອບດ້ວຍ ທ້າວ ພໍເຈດ ມີໝາຍຈັບຈາກສານຈັງຫວັດການຈະນະບູລີ ໃນຄະດີກ່ຽວຂ້ອງກັບເລື່ອງຂອງອາວຸດປືນ, ທ້າວ ກະວິນ ອາຍຸ 30 ປີ ມີໝາຍຈັບຈາກສານຈັງຫວັດຊຽງໃໝ່ ໃນຄະດີຮ່ວມກັນສໍ້ໂກງປະຊາຊົນ ແລະ ກະນຳເຂົ້າຂໍ້ມູນອັນເປັນເທັດເຂົ້າສູ່ລະບົບຄອມພິວເຕີ ແລະ ຄົນທີສາມກໍຄືນາງ ລຸຈິລະດາ ອາຍຸ 44 ປີ ມີໝາຍຈັບຈາກສານແຂວງໄຊຍະບູລີ ໃນຄະດີເລື່ອງຂອງການຮ່ວມກັນສໍ້ໂກງຊັບ ແລະ ນຳເຂົ້າຂໍ້ມູນຄອມພິວເຕີທີ່ເປັນຂໍ້ມູນປອມເຂົ້າສູ່ລະບົບ, ພ້ອມທັງມີໝາຍຈັບຂອງສານຈັງຫວັດອຸບົນລາຊະທານີ ໃນຄະດີເລື່ອງຂອງການເປີດ ແລະ ກະຍິນຍອມໃຫ້ຜູ້ອື່ນນຳໃຊ້ບັນຊີເງິນຝາກ ຫຼືວ່າບັນຊີອີເລັກໂທຣນິກ ເພື່ອສະໜັບສະໜູນການສໍ້ໂກງ. ຫຼັງຈາກນັ້ນ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ທີ່ວ່າມີໝາຍຈັບທັງສາມຄົນ ສົ່ງຕໍ່ໃຫ້ໜ່ວຍງານຮັບຜິດຊອບເພື່ອດຳເນີນຄະດີຕາມກົດໝາຍ, ສ່ວນອີກສີ່ຄົນໄດ້ດຳເນີນການຕາມຂັ້ນຕອນ ແລະ ກະລະ ະບຽບການທີ່ກຳນົດໄວ້ຢ່າງເຄັ່ງຄັດ. ສຸດທ້າຍນີ້, ດ່ານກວດຄົນເຂົ້າເມືອງຊຽງແສນໄດ້ຝາກເຕືອນປະຊາຊົນໃຫ້ເພີ່ມຄວາມລະມັດລະວັງກ່ອນຕັດສິນໃຈເດີນທາງໄປເຮັດວຽກໃນປະເທດເພື່ອນບ້ານ ຕາມປະກາດຮັບສະໝັກໃນສື່ສັງຄົມອອນລາຍ, ໂດຍສະເພາະວຽກທີ່ໂຄສະນາວ່າມີລາຍໄດ້ສູງ, ພ້ອມທີ່ພັກ ແລະ ອາຫານ ແລະ ສະຫວັດດີການຄົບຖ້ວນ, ເພາະອາດຈະບໍ່ເປັນໄປຕາມທີ່ອ້າງ. ຜູ້ທີ່ຫຼົງເຊື່ອອາດຈະຖືກກັກຂັງ, ຖືກທຳຮ້າຍ, ບໍ່ໄດ້ຮັບຄ່າຈ້າງ ຫຼື ອາດຈະຖືກດຳເນີນຄະດີຕາມກົດໝາຍຂອງປະເທດປາຍທາງກໍໄດ້. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ສ່ວນໃຫຍ່ກໍຄືມາເອງ, ສະໝັກໃຈມາ, ບໍ່ໄດ້ມີໃຜບັງຄັບມາດອກ. ສ່ວນໃຫຍ່ກໍເຫັນໂຄສະນາຕາມສື່ສັງຄົມອອນລາຍຕ່າງໆ, ໂດຍສະເພາະໃນກຸ່ມຫາວຽກ ແລະ ກໍມາເນື່ອງຈາກວ່າຜົນຕອບແທນມັນສູງ, ບາງທີນີ້ສະຫວັດດີການມັນດີ, ແຕ່ວຽກທີ່ເຮັດນະ ມັນເປັນວຽກທີ່ຜິດກົດໝາຍ, ໂດຍສະເພາະວຽກຕອບແຊັດ. ວຽກຕອບແຊັດກໍຄືວຽກສະແກມເມີເນາະ. ສ່ວນໜຶ່ງທີ່ວ່າໜີມາເຮັດວຽກຢູ່ລາວກໍຍ້ອນນີ້ລະ ມີຄະດີຕິດໂຕຢູ່ປະເທດໄທ, ກໍຢາກມາກົບດານຢູ່ລາວ ໂດຍຫາວຽກເຮັດງານທຳຢູ່ລາວ, ເຊິ່ງວ່າໃຫ້ເວລາມັນຜ່ານໄປ, ບາງທີຄະດີຄວາມມັນໝົດອາຍຸ ແລ້ວກໍກັບໄປປະເທດໄທ ຫຼືບໍ່ກະເລື່ອງມັນງຽບ ແລ້ວກໍກັບໄປເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງໄທໄດ້ຈັບກຸມໜຸ່ມລາວ ກໍຄືລັກລອບຂົນຢາບ້າກວ່າ 400,000 ເມັດ ຂ້າມແມ່ນ້ຳຂອງ ເຂດອຳເພີປາກຊົມ ຈັງຫວັດເລີຍຂອງປະເທດໄທ. ເຈົ້າໜ້າທີ່ທະຫານພານຮ່ວມກັບຕຳຫຼວດສະຖານີຕຳຫຼວດປາກຊົມ ແລະ ໜ່ວຍງານຄວາມໝັ້ນຄົງໃນພື້ນທີ່ ໄດ້ບູລະນາການກຳລັງອອກສຸມກວດກາ ແລະ ກໍໄລ່ຕິດຕາມຈົນສາມາດຈັບກຸມຜູ້ຕ້ອງຫາຊາວ ສປປ ລາວ ໄດ້ໜຶ່ງຄົນ ພ້ອມກັບຂອງກາງເປັນຢາບ້າຈຳນວນ 400,000 ເມັດ ແລະ ລົດຈັກໜຶ່ງຄັນ ຫຼັງພົບລັກລອບຂຶ້ນຈາກແຄມແມ່ນ້ຳຂອງ. ເຫດການເກີດຂຶ້ນໃນເວລາ 21 ໂມງຂອງວັນທີ 19 ສິງຫາ 2026 ລະຫວ່າງການລາດຕະເວນ, ເຈົ້າໜ້າທີ່ໄດ້ພົບລົດຈັກຕ້ອງສົງໄສຄັນໜຶ່ງ ບັນທຸກກະສອບສີດຳ ຂັບຂຶ້ນຈາກແຄມຕະລິ່ງແມ່ນ້ຳຂອງ ບໍລິເວນບ້ານປາກນຽມ ໝູ່ 5 ຕຳບົນຫ້ວຍພິໄສ ອຳເພີປາກຊົມ ຈັງຫວັດເລີຍຂອງປະເທດໄທ. ເຈົ້າໜ້າທີ່ຈຶ່ງປະສານກຳລັງຮ່ວມກັບສະຖານີຕຳຫຼວດປາກຊົມ ຕັ້ງຈຸດກວດ ແລະ ກະຈຸດສະກັດ ບໍລິເວນທາງຫຼວງໝາຍເລກທີ 211 ປາກຊົມສັງຄົມ ເພື່ອປ້ອງກັນການຫຼົບໜີ. ຕໍ່ມາເຈົ້າໜ້າທີ່ສາມາດໄລ່ຕິດຕາມ ແລະ ກະຄວບຄຸມຕົວຜູ້ຕ້ອງຫາໄດ້ບໍລິເວນແຄມທາງຫຼວງໝາຍເລກທີ 2108 ປາກຊົມ ຊຽງກົມ ເຂດບ້ານປາກຊົມ ໝູ່ 1 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍຂອງປະເທດໄທ. ຜູ້ຕ້ອງຫາຊື່ທ້າວ ອະນຸຊາ ແສງເພັດ ອາຍຸ 21 ປີ ເປັນຊາວບ້ານນາປ່າໄຜ່ ເມືອງໝື່ນ ແຂວງວຽງຈັນ ຂອງ ສປປ ລາວ. ຂອງກາງທີ່ກວດພົບປະກອບມີຢາເສບຕິດປະເພດໜຶ່ງ ກໍຄືຢາບ້າ ບັນຈຸຢູ່ໃນກະສອບຈຳນວນ 67 ແພັກ ລວມທັງໝົດແມ່ນ 406,000 ເມັດ ແລະ ລົດຈັກຮອນດ້າເວັບ 110 ສີຂາວ ບໍ່ຕິດປ້າຍທະບຽນ ຈຳນວນໜຶ່ງຄັນ. ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາແກ່ຜູ້ຕ້ອງຫາວ່າມີໄວ້ໃນຄອບຄອງເພື່ອຈຳໜ່າຍ ແລະ ຈຳໜ່າຍຢາເສບຕິດປະເພດໜຶ່ງ ກໍຄືຢາບ້າ ອັນເປັນການກະທຳທີ່ກໍ່ໃຫ້ເກີດການແຜ່ຂະຫຍາຍ ແລະ ແຜ່ລະບາດໃນກຸ່ມຊຸມຊົນ ແລະ ສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງລັດ ຫຼືວ່າຄວາມປອດໄພຂອງປະຊາຊົນ, ກໍນຳຕົວພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດປາກຊົມດຳເນີນຄະດີຕາມກົດໝາຍຕໍ່ໄປ. ຈາກການສອບສວນເບື້ອງຕົ້ນພົບວ່າ ທ້າວ ອະນຸຊາ ໄດ້ເດີນທາງເຂົ້າປະເທດໄທດ້ວຍບັດຜ່ານແດນຊົ່ວຄາວ 3 ວັນ ແລະ ໄດ້ຮັບອະນຸຍາດໃຫ້ພັກອາໄສຕໍ່ໄດ້ອີກ 10 ວັນ ໂດຍຈະຄົບກຳນົດໃນວັນທີ 27 ສິງຫາ 2026. ເຈົ້າໜ້າທີ່ຄາດວ່າຜູ້ຕ້ອງຫາໄດ້ເຂົ້າມາປະເທດໄທເພື່ອກຽມຮັບຢາເສບຕິດ ແລ້ວນຳໄປສົ່ງຕໍ່ໃຫ້ກັບເຄືອຂ່າຍຜູ້ຄ້າໃນອຳເພີປາກຊົມ ແລະ ພື້ນທີ່ໃກ້ຄຽງ. ນອກຈາກນັ້ນຍັງເຊື່ອວ່າມີຜູ້ຮ່ວມຂະບວນການຊາວໄທໃຫ້ການຊ່ວຍເຫຼືອດ້ານທີ່ພັກອາໄສ, ເຊິ່ງຂະນະນີ້ເຈົ້າໜ້າທີ່ກຳລັງຂະຫຍາຍຜົນສືບສວນເພື່ອຕິດຕາມຜູ້ກ່ຽວຂ້ອງມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ອາຍຸຍັງນ້ອຍບໍ່ໜ້າມາເຮັດແບບນີ້, ຄ່າຈ້າງກະບໍ່ຄຸ້ມດອກກັບເລື່ອງຂອງຄວາມສ່ຽງທີ່ມັນຈະເກີດຂຶ້ນ, ຖ້າທຽບໃສ່ກັນແລ້ວບໍ່ຄຸ້ມແມ້ແຕ່ໜ້ອຍດຽວ. ເວລາຖືກຈັບມານີ້ ເຈົ້າຂອງຢາເຂົາບໍ່ໄດ້ສົນໃຈເນາະ, ເຂົາປັດຖິ້ມໝົດເລີຍເນາະ, ເຊິ່ງວ່າບໍ່ສາມາດທີ່ຈະຮຽກຮ້ອງຫຍັງໄດ້. ຜູ້ທີ່ວ່າລຳບາກກໍຄືພໍ່ແມ່ຢູ່ບ້ານຢ່າງແນ່ນອນ, ຕ້ອງໄດ້ວິ່ງເຕັ້ນເພື່ອທີ່ຈະເອົາອອກຈາກຄຸກຈາກຕະລາງ ຫຼືວ່າເອົາກັບມາບ້ານເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ບັດນີ້ເຮົາຂໍຝາກສຳລັບທ່ານໃດມີແຜນຈະເດີນທາງມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານມີຂໍ້ມູນບໍ່ພຽງພໍ, ທ່ານສາມາດເຂົ້າຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນງ່າຍໆ ມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.